ໂອ້ຍ ມີແຮງເດ້ພີ່ນ້ອງເອີຍ. ເອົາທ່ຽວຫັ້ນທ່ຽວນີ້. ໂອ້ ມີພັດລົມໃຫ້ອີກ ສຸດຍອດພີ່ນ້ອງເອີຍ. ເອົາແລ້ວນະ. ປາຕິໂທ ພີ່ນ້ອງເອີຍເນາະ ເປີດພາບມາອີກ ມາຢູ່ທີ່ ເອົາແມັດໜຶ່ງໂລດ ທີ່ດິນນ້ອງສາລີຄືເກົ່າ ພີ່ນ້ອງເອີຍເນາະ. ເປີດພາບມາອີກ ມື້ນີ້ມີຊ່າງມານຳແລ້ວບັດນີ້ ຊ່າງກໍຊ່າງເກົ່າ ຊ່າງເຮັດບ້ານນ້ອງເດີມ. ໃສລະຜູ້ໜຶ່ງເດ້? ຜູ້ໜຶ່ງຄາ ຄາໃດ? ລ້ຽງຫຼານ ລ້ຽງຫຼານ. ແມ່ນ. ພີ່ນ້ອງເອີຍ ສະບາຍດີເດີ ຊ່າງແດງ. ໂດຍ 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 ສະບາຍດີ. ສະບາຍດີຜູ້ໃຫຍ່ເນາະ. ເຈົ້າ ເຈົ້າ ເຈົ້າ. ປ້າ ໄດ້ຮັບງານອີກຄືເກົ່າເນາະ ບັດນີ້ເນາະ. ແມ່ນ. ສາມາດຮັບຢູ່ນີ້ອີກ. ແຕ່ວ່າເພິ່ນ ເຮືອນອັນນັ້ນແລ້ວແລ້ວບໍ່? ເຮືອນສາວຊິມຫັ້ນແລ້ວແລ້ວບໍ່? ເຮັດແລ້ວແລ້ວບໍ່ ຫຼືຍັງ? ແຕ່ວ່າໄດ້ຍິນວ່າທາງແມ່ຫັ້ນວ່າຊິໂທຫາບ່າວໂກະ ເພິ່ນບໍ່ໄດ້ໂທຫາບໍ່? ຍັງ. ເພາະເຂົາບໍ່ສະບາຍເດ້. ຫາກະມາມື້ນີ້ ບໍ່ທັນສະບາຍ ມື້ນີ້ຈຶ່ງມາອອກງານ ເພາະວ່າຕອນນັ້ນກໍບໍ່ສະບາຍແລ້ວ ເຫັນລາວແຊັດມາຢູ່. ແມ່ນໆ. ທາງຫາຕູນນີ້ລາວບໍ່ໄດ້ວ່າຈັ່ງໃດບໍ່? ທາງເຈົ້າອີ່ຫຍັງ? ບ່າວຕູນເພິ່ນກໍຄືວ່າງຽບ ງຽບ. ອໍ ລາວບໍ່ອ່ອນບໍ່ຫຍັງ ໂທຫາກໍບໍ່ໄດ້. ບ່າວຕູນບໍ່? ລາວຫຼິ້ນສອງເຟສຕິບໍ່? ສອງເຟສ ເຫັນລາວຫຼິ້ນສອງເຟສ. ບ່າວຕູນ ບັດນີ້ພໍດີມາຮັບງານຢູ່ນີ້ເນາະ ບັດນີ້ເນາະ. ແມ່ນ. ແຕ່ວ່າທາງເຮືອນສາວຊິມມັນຍັງໂຈະຢູ່ຕິ? ຍັງໂຈະເນາະ. ໂຈະໄວ້ແຫຼະ ເພາະວ່າຖ້າຜູ້ໃຫຍ່ເພິ່ນແຫຼະເນາະ ເພິ່ນບອກວ່າສັ່ງໃຫ້ເຮັດ ເຮົາກໍຈັ່ງເຮັດ. ທາງນີ້ມາກ່ອນເນາະ. ແມ່ນ. ທາງນີ້ງານເຂົ້າມາ ຜູ້ໃຫຍ່ເພິ່ນກໍແບບວ່າງ່າຍຫັ້ນນະ. ເພິ່ນເວົ້າງ່າຍ ແລ້ວກໍໜຶ່ງມາເພິ່ນກໍພາ ເຮົາກໍມາເຮັດທາງນີ້ກ່ອນ. ໂດຍນະ. ແບບວ່າເຮືອນສາວຊິມຍັງມີແຕ່ອັນນັ້ນມ້າງອີກບໍ່? ມ້າງຢູ່ບໍ່? ແມ່ນ. ຄັນວ່າເຮືອນສາວຊິມຍັງຊິໄດ້ມ້າງອີກ. ມີຫຼາຍບໍ່ ໂຕຊິປ່ຽນ ໂຕຈະຊິປ່ຽນ? ຫຼາຍເຕີບ. ນັບແຕ່ ບັດຕົງອີ່ຫຍັງນີ້ແຫຼະ. ໄມ້ເດ້ ໄມ້ຢູ່ໃນຮ້ານເຂົາບໍ່ ຫຼືວ່າໄມ້ເຈົ້າເອງຕອນນັ້ນ? ໄມ້ຂ້ອຍເອງ. ອໍ ໄມ້ຂ້ອຍເອງໄປເລື້ອຍແລ້ວ. ອໍ ແຕ່ລາຄາມັນກໍຊິຫຼຸດກວ່າຢູ່ຮ້ານຫັ້ນນະ. ອໍ ເອົາລວມແລ້ວນະ ລາຄາກໍຫຼຸດກວ່າຢູ່ຮ້ານເນາະ. ແມ່ນ. ໂອເຄ ບັດນີ້ມາເຮັດ ບັດນີ້ສາມຄົນຄືເກົ່າເນາະ. ແມ່ນ. ຊ່າງອີ່ຫຍັງລະບໍ່ມາຫັ້ນ? ຊ່າງລອຍ. ຊ່າງລອຍ. ແມ່ນ. ບົວລອຍ. ບົວລອຍລະບໍ່ມາບັດນີ້. ລາຄາແບບວ່າລາວກໍຢາກມາແຫຼະ ແຕ່ວ່າລາຄາມັນໄກ ແລ້ວກໍບໍ່ໄດ້ມາ. ບັດນີ້ຊ່າງນອນນີ້ແຫຼະເນາະ. ແມ່ນ. ມື້ຄືນນີ້ເນາະ. ໄຟກໍຮອດຮຽບຮ້ອຍພີ່ນ້ອງເອີຍ. ມັນຊິກົບບໍ່ນີ້? ກົບ. ບັດນີ້ຊ່າງໃຫຍ່ບັດນີ້ນີ້. ໂອ້ຍ ໃຫຍ່ແລ້ວ. ຊ່າງໃຫຍ່ບໍ່ບັດນີ້? ຈັກໃຫຍ່ບໍ່ໃຫຍ່ ຈົນເຖົ້າແລ້ວ. ແມ່ນນະ. ຊ່າງເນາະ ເນາະ ບໍ່ໂກະເນາະ. ມີແຕ່ຊ່າງໃຫຍ່ໆແລ້ວບັດນີ້ ບ່າວຄົນນີ້. ເອົາຂອງແທ້ມາໂລດ. ເອົາຂອງແທ້ແລ້ວບັດນີ້. ປະມານກະວ່າຈັກມື້ຊິແລ້ວ? ກະວ່າ ກະວ່າບໍ່? ຮອດບໍ່ເດືອນ? ເດືອນໜຶ່ງ. ປະມານເດືອນໜຶ່ງເນາະ. ປະມານເດືອນໜຶ່ງ ເພາະເຮືອນລາວໃຫຍ່. ແມ່ນ. ໜຶ່ງມາຝົນຟ້າອາກາດເຮົາບໍ່ຄືເກົ່າ. ຝົນຕົກເນາະ ເພາະວ່າມັນກະຊ້ານີ້. ຖ້າວ່າເຮົາເຮັດມັນເຕັມເມັດເຕັມໜ່ວຍ ຝົນບໍ່ຕົກນີ້ກະ ບາງທີກະບໍ່ເຖິງ. ນີ້ຍັງຝົນແນ່ເນາະ. ແມ່ນ. ຄືມື້ນີ້ຍັງຝົນນີ້ ຝົນແຕ່ເຊົ້າພຸ້ນເລີຍພີ່ນ້ອງເອີຍ. ມື້ນີ້ຊິກົບບໍ່ນີ້? ແມ່ນ. ອໍ ວ່າຊິກົບພີ່ນ້ອງເອີຍ. ຄອມເມັນມາຫຼາຍວ່າເຮັດສູງໆແດ່ ເຮືອນໃຫຍ່ເດ້. ແມ່ນ. ຖ້າເຮັດຕ່ຳນີ້ບໍ່ງາມ ເພິ່ນວ່າໃຫ້ບາກໃໝ່ເສົາ ບາກສ່ຳນີ້ແຫຼະ ເສົາສັ້ນ ເພິ່ນວ່າສັ່ງເສົາໃໝ່. ປ້າໂທ້ ສັ່ງເສົາໃໝ່. ໂອ້ຍ ຊື້ອັນນີ້ຊິບໍ່ດີບໍ່ໄປປ່ຽນຄ່າ 5 ແມັດນີ້ພໍດີ ເຮືອນນ້ອງເດີມຍັງວ່າເສົາ 70 ເດ້ພີ່ນ້ອງ ຕີນເສົາສະແມັງ ສະແມັງ ຕີນເສົາສະມັງ. ອັນນີ້ 30 ບ່າວນົງຊື້ກັບບ່າວທຽງ. ເອົາໄປປ່ຽນນີ້ກະຊື້ເສົາ 50 ນີ້ ບໍ່ໄດ້ຕອກເສົາ ແມັດສາມ ແມັດສາມພໍດີ ແມັດສາມກະ ໂອ້ຍ ຍັງຕ່ຳແນ່ ນີ້ຍັງຕ່ຳເລີຍນີ້ ເບິ່ງເສົາ ຊິຕັດເລີຍໂຕນີ້ເປັນຫຍັງ ບໍ່ເຄີຍແທກ ນີ້ບັກອອກເລີຍເປັນຫຍັງ ບໍ່ເກີນແມັດ ເນາະ ເປັນໜ້ອຍດຽວຊື່ໆ ແມັດສາມ ເອົາ ແມັດສີ່ ແຕກຄືເກົ່າເນາະ ປະມານນັ້ນ ສາລີ ຈັກໜ້ອຍ ຈັກໜ້ອຍ ເອີ ພໍດີເປັນຫົວຈົ້າເນາະ ບໍ່ ອັນນັ້ນກ່ອນ ເພາະວ່າ ປະກ່ອນເນາະ ຈັ່ງວ່າ ຕອກກ່ອນຈຶ່ງຕອກອອກຕົວນັ້ນ ຕົວນັ້ນໜ້າທີ່ຊິຕອກອອກຢູ່ແລ້ວ ເອີ ຢ້ານມັນແຕກນະ ຈັ່ງໃດກໍມັນແຕກຄືເກົ່າ ໜ້າທີ່ຕົວນັ້ນມັນຊິໃສ່ອັນນັ້ນເດ້ ຊິໃສ່ອັນນັ້ນ ແນວຂັດມັນເດ້ ນີ້ແນວຂັດມັນເດ້ ຕົວນີ້ ບໍ່ແມ່ນແນວຂັດອັນນັ້ນ ຈັກອັນແດ່ຕອກເຈົ້າ ຊິຍົວມັນ ບໍ່ຂັດໂລດ ແມ່ນບໍ່ ຂັດໂລດ ທາງນີ້ບໍ່ຂັດ ເອີ ຂອງເດີມເດີມກະແມັດ ຄື ຄືແມັດເຈັດ ເດີມເດີມແມັດຫົກ ແມັດເຈັດ ແມ່ນຫຍັງ ແມ່ນບໍ່ ແມັດຫ້າ ແມັດຫ້າ ແມັດຫ້າເພິ່ນເດີມ ແມັດເຈັດເລີຍເຮັດ ຢູ່ກ້ອງ ຢູ່ກ້ອງຫັ້ນບໍ່ ແມັດຫ້າ ແມັດ ສູງບໍ່ ເອີ ເອີ ຂຶ້ນສູງຫັ້ນ ແມັດສາມ ແມັດສາມບໍ່ ມາທັກທາຍທາງເມືອງນີ້ອີກ ສະບາຍດີເດີທຸກຄົນ ສະບາຍດີບ່າວໂກ້ ສະບາຍດີ ສະບາຍດີນ້ອງສາລີ ໂດຍ ສະບາຍດີບ່າວໂກ້ ໂອ້ຍ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ບັດນີ້ນ້ອງບໍ່ໄດ້ນອນລະບໍ່ຢູ່ນີ້? ບໍ່ ເອີ ຊ່າງແລ້ວເນາະ ປ່ຽນຊ່າງເນາະ ໂດຍ ໂອ້ ແມັດຫົກເນາະ ມື້ວານນີ້ບໍ່ ເຂົາເຈົ້າມາເຮັດນີ້ ແມັດຫົກ ເຂົາເຮັດແມັດເຈັດ ແຕ່ວ່າ ມື້ວານກໍຝົນຕົກບໍ່ທາງນີ້ມື້ວານ? ຕົກ ໂອ້ ມື້ນີ້ກໍຕົກອີກ ນີ້ຮອດນີ້ຈຶ່ງມານີ້ພີ່ນ້ອງເອີຍ ຝົນຕົກ ຝົນຕົກຄູ່ມື້ແຫຼະທາງນີ້ພີ່ນ້ອງເອີຍ ເອົາ ອັນນີ້ໄມ້ລາວຫັ້ນ 3 ແມັດ 3 ແມັດສາມ ເລີ່ມເຮັດໄດ້ເດ້ບາດເດ້ ຝົນກະບໍ່ເປັນໃຈ ຈັກໂມງແລ້ວນີ້ ໄດ້ແລ້ວ 12 ໂມງ ໄດ້ແລ້ວ 1 ໂມງ ຕອນໃຫ້ຊ່າງກິນເຂົ້າ 12 ໂມງ ແມ່ນບໍ່? ໂດຍ ອໍ ບາດນີ້ນ້ອງເອີຍ ເສົາກະສັ່ນເນາະບາດນີ້ເນາະ ວ່າຕົວນີ້ນີ້ບໍ່ໄດ້ຕໍ່ບໍ່ນີ້? ນີ້ບໍ່ໄດ້ຕໍ່ເລີຍ ເສົາດັງ ບໍ່ໄດ້ເປະເລີຍ ເສົາກະສັ່ນເກີນ ຕີນເສົາອັນນັ້ນສັ່ນບໍ່ຫຍັງດອກ ບັດນີ້ເສົາຫັ້ນບໍ່ຈະເອົາຢູ່ໃສບາດນີ້? ປ່ຽນເອົາຕີນເສົາກໍໄດ້ ຫົວເຊ ຫົວເຊ ໝ່ອງ ຕິດ 20 ແມັດ ໝ່ອງປ້ອມຕຳຫຼວດຫັ້ນບໍ່? ເອົາ 60 ກໍໄດ້ ບໍ່ຈະເອົາຫັ້ນ ແມັດໜຶ່ງແລ້ວຈະຂຸດແມ່ນບໍ່? ຍັງໄດ້ຂຸດແມ່ນບໍ່? ແມັດໜຶ່ງຂຸດເລີຍ ຂຸດ 20 ເຊັນມັນຈຶ່ງແໜ້ນ ຕີນເສົາກໍຕ່ຳໂພດ ຕີນເສົານີ້ ຈັກຊິວ່າເດີ ສູງໄດ໋ 20 ແມັດ ພໍດີແມັດ ພໍດີແມັດເຈັດ ຕີນເສົານີ້ຈັກແມັດນີ້? 30 30 ຊຸມເຮົາຄື ແຕ່ວ່າເຮືອນ ໄປໃສໝົດ ແລ້ວຄືບໍ່ເຫັນ ສ້າງແລ້ວເນາະ ແມ່ນ ສ້າງກໍວ່າຕ່ຳມາແລ້ວເສົານີ້ ຕ່ຳແມ່ນບໍ່? ແມ່ນ ຄັນວ່າເຮືອນເຮົາລະດັບນີ້ ເຮົາຕ້ອງເອົາ 20 ແມັດ 20 ແມັດແລ້ວບໍ່? ບັນໄດກໍແມັດ 80 ແມ່ນ ສອກຄືບໍ່ເຫັນ ສອກ ຫຼືວ່າຊິເອົາ ເຫັນຢູ່ໃສເນາະ ກິນສອກເຫັນ 170 ເອົາຕົວຕິດ 170 ເນາະ ເດ້ ສອກນຳລາວ ໂອ້ໂຫ ຮະ ໂທລະສັບມີບໍ່? ໂທຫາບໍ່ຕຽງເບິ່ງ ລອງເບິ່ງ ຂ້ອຍບໍ່ໄດ້ຖືມາຕົວໜຶ່ງ ບໍ່ໄດ້ໂທ ຢືມເບີໂທກ່ອນພີ່ນ້ອງເອີຍເນາະ ໂທຫາບໍ່ຕຽງເບິ່ງ ປະສານວ່າຊິເອົາຕີນເສົາ ຖ້າເພິ່ນມາປະມານ 3-4 ມື້ນີ້ເພິ່ນກໍຊິມາ ມາແລ້ວຊິໄປປ່ຽນຕີນເສົາຕົວນີ້ ເອົາຕີນເສົາ 70 ມາ ເບິ່ງກ່ອນ ຖ້າມາທັນເດ້ ຖ້າມາບໍ່ທັນຈະເປັນຂ້ອຍແຫຼະ ຊິໄປປ່ຽນ ເອົາແດງແລ້ວລຸຍ ບໍ່ເປັນຫຍັງດອກ ຕອກຫັ້ນນະລຸຍ ຕ້ອງໄປຫົວເຊນີ້ 12 ເສົາບໍ່ໄດ້ເດ້ ສອງເທື່ອບໍ່ໄດ້ ໂທຫາລາວບໍ່? ຢູ່ຫົວເຊພຸ້ນໃດ ແຕ່ອີກໜ່ວຍຂ້ອຍກໍຍັງບໍ່ໄດ້ຖື ຈັ່ງວ່າແລ້ວ ຄັນເສົາໃຫຍ່ຊິບໍ່ໄດ້ ເສົາຂະໜາດຫັ້ນຊິໄດ້ຢູ່ ສອງຄັນ ສອງຄັນ ເອີ ເພື່ອ ສາລີໄປຫາສອງຄັນ ເພິ່ນວ່າຕ້ອງຖາມບໍ່ຕຽງກ່ອນພີ່ນ້ອງເອີຍເນາະ ເພາະວ່າ ຊິຮັບຢູ່ບໍ່ ເພາະວ່າເພິ່ນ ໂທລະສັບອີກໜ່ວຍກໍບໍ່ໄດ້ຖືມາ ມັນແຕກແຫຼະ ເພິ່ນຖ່າຍຄລິບຢູ່ເດ້ຕອນນີ້ ເພາະວ່າອີກໜ່ວຍຫັ້ນມີເບີ WhatsApp ແລ້ວເດ້. ເອີ WhatsApp ນີ້ລາວຊິຮັບໄວ້. ແມ່ນ. ອັນນີ້ຖ່າຍຄລິບກັນ. ຮັລໂຫຼ ຮັລໂຫຼ ພໍ່ໂກ. ໂດຍ ສະບາຍດີ ບ່າວຕຽງ. ໂດຍ ສະບາຍດີບ່າວຕຽງ. ວ່າໃດເນາະ? ນັ້ນ ເສົານີ້ມັນ ເພິ່ນວ່າຕ່ຳພຸ້ນເດ້. ຕີນເສົາ ສັນຍານບໍ່ດີ. ຕີນເສົານັ້ນຕ່ຳ ເພິ່ນວ່າປະມານ 70 ນີ້ພຸ້ນເດ້ ຕີນເສົາເພິ່ນ. ເອົ້າ ເຮັດຈັ່ງໃດສະບາດນີ້? ເພາະວ່າເສົາໂຕນັ້ນ ນັ້ນນ້ອງສາລີ ເສົາເກົ່າຫັ້ນກະຖືກຢູ່ ມັນສັ້ນໃນບາດນີ້ ເຮົາໄດ້ແຕ່ 80 ບາດນີ້ 80 ກັບໂຕຕີນເສົາຫັ້ນ 30 ມັນກະຖືກໄດ້ແຕ່ແມັດ 10 ມັນກະຕ່ຳ. ວ່າຈະໄດ້ຊິໄປປ່ຽນບໍ່? ປ່ຽນຕີນເສົາ. ເອົ້າ ກໍຕາມເພິ່ນນັ້ນແຫຼະ ເພິ່ນບໍ່ໄດ້ ວ່າບໍ່ໄດ້ກໍຕ້ອງປ່ຽນ ເຮັດຈັ່ງໃດຊັ້ນນະ? ຊິເຮັດສູງບໍ່ ຫຼືເຮັດຕ່ຳ? ແຕ່ວ່າສູງເດ້ ອ້າຍແດງເນາະ ສູງສ່ຳເຮືອນນ້ອງເດີມໃດ ບ່າວຕຽງ ຖ້າໄປປ່ຽນຫັ້ນ. ບໍ່ແລ້ວ ບໍ່ເອົາສ່ຳພຸ້ນແຫຼະ ເອົາຕ່ຳກວ່າຫັ້ນເດ້. ເອົາປະມານແມັດໜຶ່ງບໍ່ ຫຼືແມັດ 10 ຕີນລົງ ແຕ່ຕີນຫາບ່ອນຄາງ. ບໍ່ເລິກໂພດບໍ່? ກວ່າຫັ້ນກໍໄດ້ຢູ່ ປະມານແມັດ 3. ເບິ່ງໄດ້ມັນເລິກໂພດ ແມັດ ແມ່ນ ແມັດ 3 ນີ້ມັນບໍ່ໄດ້ ແມັດ 3 ແມັດ 4 ກໍໄດ້ຢູ່ ແຕ່ວ່າມັນຢູ່ເຮືອນນ້ອງເດີມເທົ່າໃດຫັ້ນນະ? ເຮືອນນ້ອງເດີມແມັດ 6. ເນຍ ປະມານຈັກແມັດ 3 ກໍໄດ້. ມັນບໍ່ໄດ້ຕິບາດນີ້ ເພາະວ່າເສົາມັນໜ້ອຍເນາະ. ຕີນເສົາມັນມີແຕ່ 30. ຕີນເສົານີ້ ຄັນໄປຊື້ໂຕ 50 ນີ້ຈະໄດ້ແມ່ນບໍ່? ແມັດ 3 ບາດນີ້ຕີນເສົາມີແຕ່ 30 ນີ້. ວ່າຈັ່ງໃດ ຝົນຕົກບໍ່? ຮ້ອງຂຶ້ນບໍ່ໄດ້ບໍ່ຊະ? ຮ້ອງຂຶ້ນ. ແມ່ນ. ຍາກໄດ໋ບ່າວຕຽງເອີຍ ຮ້ອງຂຶ້ນ. ຮະ? ຍາກແຫຼະ ມີແຕ່ຊື້ຕີນເສົາອັນນັ້ນພໍດີໂລດ ເອົາຕີນເສົາ 80 ພໍດີ. ຕີນເສົາ 80. ສອງ 2 8 ກໍ 16 ໄດ້ແມັດ 6 ແຫຼະ ມັນກະວິດ. ເພິ່ນເອົາແມັດ 3. ບໍ່ ມັນສູງໂພດໃດ໋ ສ່ຳເຮືອນນ້ອງເດີມ ເພາະເຮົາເຮັດຕ່ຳແດ່ແດງ. ແມ່ນຢູ່ ບໍ່ງາມ ແຕ່ວ່າ ຄວາມໝາຍລາວຄິດວ່າເຮົາຊິເຮັດສູງປົກກະຕິວ່າຊັ້ນ. ໂດຍ ແຕ່ວ່າໂຕນີ້ກະແມັດ 10 ຫັ້ນນະ ແທກຫັ້ນແຫຼະ ມັນຕ່ຳ. ແມັດ 10 ນີ້ເອົາເລີຍບໍ່? ກໍໄດ້ນະ ຄັນໄດ້ປະມານສີ່ຫ້າຂັ້ນນີ້ນະ. ກໍສ່ຳເຮືອນນ້ອງເດີມຫັ້ນແຫຼະ ສ່ຳນັ້ນ. ຄັນໄດ້ສາມສີ່ຂັ້ນກໍເຮືອນນ້ອງເດີມຫັ້ນແຫຼະ ແມັດ 6 ເນາະ. ແມ່ນ. ເຮືອນນ້ອງເດີມນີ້ກໍແມັດ 6 ຕໍ່ຕຽງ. ບໍ່ ອັນນັ້ນມັນຕໍ່ຂຶ້ນຕີນເສົາ ຄັນໄດ ເວົ້າງ່າຍໆ ກໍປະມານຢູ່ໃນລາວໆ ບໍ່ໃຫ້ເກີນແມັດ 30 ນີ້ກໍໂອເຄແລ້ວ. ແມັດ 30 ເພິ່ນວ່າ. ອ້າຍແດງລາວວ່າຈັ່ງໃດຊະ ມັນອັນນັ້ນບໍ່ ມັນຊິບໍ່ອັນຕະລາຍບໍ່ ມັນສູງໄປ? ອັນຕະລາຍຫັ້ນແຫຼະ. ງາມນີ້ບໍ່ງາມເນາະ ມັນຕ່ຳເນາະ. ແມ່ນ ແຕ່ວ່າສູງນີ້ງາມແຕ່ອັນຕະລາຍ. ເອີ. ຮະ? ຕົວນີ້ເຮົາກໍບໍ່ຮັບປະກັນໃຫ້ເດ້ ເພາະວ່າສູງນີ້ງາມແຕ່ວ່າອັນຕະລາຍ. ຄັນຕ່ຳນີ້ບໍ່ງາມແຕ່ບໍ່ອັນຕະລາຍ ປອດໄພ. ເອົາຕົວຄວາມປອດໄພນີ້ແຫຼະ ຂ້ອຍວ່າ ນ້ອງສາລີ. ຢ້ານນ້ອງສາລີຫົວສັກລົງ. ໂດຍ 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 ໂອເຄ ບ່າວຕຽງ ໂດຍ ແຕ່ວ່າງາມເດ້ ປະມານ 30 ເນາະ ແມັດ 30 ນີ້ແຫຼະ. ງ່າຍ ຢູ່ຂ້າງລ່າງກໍຢູ່ໄດ້. ແມ່ນ ປະມານນັ້ນແຫຼະ ບໍ່ໃຫ້ເກີນແມັດ 3 ແມັດ 4 ປະມານນີ້ກໍໂອເຄແລ້ວ. ໂດຍ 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 ອັນຕະລາຍໂພດ. ໂດຍ ໂດຍ ໂດຍ. ລອງໄລ່ເບິ່ງແນວໃດກໍ ຄັນມັນພໍປ່ຽນບໍ່ ຫຼືວ່າຈັ່ງໃດ? ຄັນມັນປ່ຽນກໍມັນຈຳເປັນແຫຼະ ຄັນວ່າມັນຊິມີລົດລາງແກ່ບໍ່ບັດນີ້? ໂດຍ ດຽວຊິມາຈັກມື້ຊິມາລົງມາ? ປະມານ ເພາະວ່າຂ້ອຍຊິຂຶ້ນທາງເຊໂປນກ່ອນນະ ຈັກສອງມື້ ແຕ່ວ່າເພື່ອຮອດພຸ້ນກໍປະມານສາມສີ່ມື້ພຸ້ນແຫຼະ. ໂອ້ ທິດໜຶ່ງ. ວັນສຸກນີ້ວ່າຊິຍໍເລີຍນີ້. ທິດໜຶ່ງ. ຕອກໃຫ້ນີ້ແຫຼະ. ໂອເຄ ໂອເຄ ໂດຍ ໂດຍ. ເອົາ ຕ້ອງປ່ຽນເບິດເລີຍບໍ່ຊັ້ນນະ? ກໍປ່ຽນ ກໍປ່ຽນໝົດນີ້ແຫຼະ ເພາະວ່າຄັນວ່າຊິເອົາກໍເອົາເສົາໂຕ 70 ມັນເນາະ 70 ແລ້ວມັນຈຶ່ງໄດ້ແມັດ 3 ແມ່ນບໍ່? ຄືເສົາແມັດ 70 ມາແຫຼະ. ປ່ຽນໝົດຕີນເສົາ. ແລ້ວຊິເອົາລົດຕອກນີ້ແຫຼະລຸຍ. ຝົນຕົກກໍລົມພັດກໍ ມັນຈະນັ້ນແຫຼະ ຄຳວ່າລາວຢາກຕັ້ງກ່ອນກັນ ຄົບແລ້ວເບິດແລ້ວບໍ່ຊະ? ແລ້ວແລ້ວນີ້ ມີແຕ່ປະກອບ ມີແຕ່ຕອກເສົາກ່ອນ ພາກເສົາອີກ ບັກເສົາ. ພຸ້ນແຫຼະ ຄຳວ່ານັ້ນກໍປະມານວັນຈັນນີ້ ຂ້ອຍວ່າຊິຂຶ້ນເຊໂປນກ່ອນ ວັນອັງຄານ ວັນພຸດ ຢ້ານມັນພຸດ ຢ້ານພະຫັດພຸ້ນຊິລົງຮອດ. ໂອ້ຍ ແມ່ນແຫຼະ ຍັງດົນ ທິດໜ້າ ທິດໜ້າ. ໂດຍ ໂດຍ ໂດຍ. ມັນພຸດພະຫັດພຸ້ນ. ໂອເຄ ເບິ່ງກ່ອນ ຖ້າວ່າມັນພໍແກ້ໄຂໄດ້ ເຮົາກໍຊິແກ້ໄຂ ແລ້ວກໍຖ້າວ່າໄດ້ແລ້ວຈັ່ງວ່າບໍ່ປ່ຽນກໍ ມັນປ່ຽນມັນຊິຍາກແນ່ເນາະ ເສັ້ນທາງມັນໄກເດ້. ລອງເບິ່ງ ກໍວ່າມັນອັນໃດກໍຈັ່ງວ່າກັນເນາະ. ໂດຍ ແມັດ 10 ນີ້ກໍໄດ້ແຫຼະ ແມັດ 10 ແຕ່ເຮືອນ ແມັດ 10 ແຕ່ວ່າລອດໄດ້ບໍ່? ລອດໄດ້ແຫຼະ ແມັດ 10. ມັນກໍ ຖ້າມັນລອດໄດ້ກໍໄດ້ແຫຼະ ສ່ຳນັ້ນ. ເຮືອນນ້ອງໄຊນີ້ປະມານແມັດ 3 ນ້ອງໄຊນີ້ ແມັດ 3 ແມັດ 4 ກໍກວ່າຢູ່ ແມັດ 4 ແມັດ 5 ແຫຼະ ເຮືອນນ້ອງໄຊກໍ. ໂອ້ ປະມານນັ້ນແຫຼະ FC ເພິ່ນວ່າກໍປະມານນັ້ນ. ແມັດ 4 ແມັດ 5 ກໍບໍ່ຫຼາຍ. ບັດນີ້ລາວຈະໄດ້ເທົ່າໃດຕີນເສົານັ້ນ ປ່ຽນປະມານ 70 ເຊັນຊິບໍ່? ໂດຍ. ເຮົາເອົາມານະ 40 ບໍ່ ຫຼື 30. 30. 30. ໂດຍ. ຄັນປ່ຽນກໍຕ້ອງໄດ້ ມັນກໍລາຄາຕ່າງເດ້. ແມ່ນເນາະ ແນວມັນແຫຼະ. ສູງຂຶ້ນອີກແລ້ວລາຄາ. ຈະໄດ້ບັດນີ້ ເປັນຈັ່ງໃດເນາະ? ຈະໄດ້ບັດນີ້ເຮົາຖາມໃຜແລ້ວບັດນີ້ ຊິປ່ຽນບໍ່ ຖາມລາວບໍ່ ຫຼືຊ້ຳ ມື້ໃດລາວຊິໂຍ ລາວຊິຍົກນະ? ວັນສຸກຊິມານີ້ແຫຼະ. ສຸກ ວັນສຸກທິດໜ້ານີ້ແຫຼະ. ສຸກທິດໜ້າບໍ່ ຫຼືສຸກຊິມາ? ສຸກໜ້ານີ້ ສຸກໜ້ານີ້ແຫຼະ. ສຸກຕົວນີ້ບໍ່? ນີ້ກໍວັນອາທິດ ວັນເສົາເລີຍນີ້ ຊິຮອດນີ້ແຫຼະ. ສຸກ ໜ້າຊິທັນຢູ່ ກໍວັນສຸກນະທັນຢູ່. ໂດຍ ໂດຍ ຄັນທັນນີ້ກໍບັດບໍ່ຕຽງມາພຸ້ນແຫຼະ ຈຶ່ງຊິຊື້ຕີນເສົາໄປປ່ຽນນະ. ທັນ ກໍວັນສຸກນະ ເຮົາຍັງບໍ່ໄດ້ ກໍວັນພະຫັດກໍໄປຊື້ມາໄວ້ກໍໄດ້ ວັນສຸກກໍອັນນັ້ນໄດ້ຢູ່ດອກ. ໂອເຄ ຄືຊິໄດ້ຢູ່. ໂດຍ ໂດຍ ໂດຍ. ເອົາ ຂອບຄຸນຂອບໃຈຫຼາຍ ບໍ່ຕຽງ. ໂອເຄ ໂອເຄ ໂດຍ ຢູ່ດີມີແຮງ. ໂອເຄ ມີແຕ່ໄປເບິ່ງໄວ້ເດີ ຢ້ານມັນບໍ່ມີນະ ຮ້ານຂາຍຕີນເສົາຫັ້ນ ໄປຈອງລາວໄວ້ ວ່າຊິເອົາມາປ່ຽນເພີ່ມເງິນຫັ້ນແຫຼະ. ໂດຍ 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 ໂດຍ. ໂອເຄ ຢ້ານວ່າບັດມື້ເຮົາຄ່ອຍໄປ ມັນບໍ່ມີຄືເວນນີ້ແຫຼະ. ໂດຍ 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 ໂດຍ. ມີແຕ່ໄປຈອງໄປບອກເພິ່ນໄວ້ຫັ້ນແຫຼະ. ໂອເຄ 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 ໂອເຄ. ໂອ້ຍ ໂຊກດີ ບາຍບາຍ. ໄດ້ປ່ຽນຕີນເສົາແລ້ວບາດນີ້. ແທກເບິດແລ້ວບໍ່? ໂຕຊິບາກນຳ ບໍ່ຊ່າງ ລາວແທກເບິດແລ້ວບໍ່? ໃສ່ຊິບາກນຳ. ແທກໝົດແລ້ວ ພຸ້ນ ເປັນແຖວພຸ້ນເຂົາດຳເລີຍ. ແມ່ນ ດຳກໍດຳແລ້ວ. ແຖວບ້ານມັນກໍດຳແລ້ວ ກໍດຳ. ໂອ້ຍ ມີແຮງເດ້ພີ່ນ້ອງເອີຍ. ເອົາທ່ຽວຫັ້ນທ່ຽວນີ້. ໂອ້ ມີພັດລົມໃຫ້ອີກ ສຸດຍອດພີ່ນ້ອງເອີຍ. ເອົາແລ້ວນະ. ໃນການ ໃນການ ແບບນີ້ມີກຳລັງໃຈເຮັດຢູ່ແບບນີ້. ຢາບໍ່ມີຢູ່ນີ້ ອັນທົ່ງວາຍ ອັນຢູ່ດອນຊາພຸ້ນແຫຼະ. ຊິວ ຊິວ ຊິວຢູ່ຫັ້ນຈີນພຸ້ນແຫຼະ. ຊາຊິມິ ຢູ່ນີ້ຢ້ານບໍ່ມີ ໄປພຸ້ນໂລດ ດອນຊາ. ແບບນີ້ເຮັດວຽກຈັ່ງໃດກໍບໍ່ເມື່ອຍດອກ ແບບນີ້. ບໍ່ແບກຫຼາຍຢູ່ ມັນຄັກ ກວມໂຂງເດ້. ມີແຕ່ທາງໜ້າອະຈຶກອະຈຶກ. ຢ້ານບໍ່ໂກເມື່ອຍ ຢ້ານບໍ່ໂກເມື່ອຍພີ່ນ້ອງເອີຍ. ເມື່ອຍຄັນຮ້ອນ ຈົນບໍ່ໂກເຮັດບໍ່ໄຫວ. ຢ່າເປັນລົມເດ້ ເປັນລົມແລ້ວບໍ່ມີໃຜເຮັດຊ່ອຍເດ້ບັດນີ້. ມີບໍ່ຜ້າ? ໄປແລ້ວ. ເອົາໄປເລີຍ ເອົາອັນນັ້ນກໍໄດ້ ຄວັນມັນກໍໄດ້. ບໍ່ໄດ້ເຊາະອັນນີ້. ຈັ່ງໃດ ຕໍ່ໄປ. ແມ່ນຫຍັງ? ໂອ້ ໂອ້ຍ ຂອງແທ້ເນາະ. ເນາະໆໆ ຈັ່ງຊັ້ນແຫຼະ ມັນຈັ່ງແມ່ນ ເນາະ. ໂອ້ຍເນາະ ກໍໄດ້ມີແຮງພີ່ນ້ອງເອີຍ. ພີ່ນ້ອງເອີຍ. ໂອ້ ໄດ້ຕົກໃສ່ແຂ້ງ ເຈົ້າບໍ່ມີແມ່ເຖົ້າຄືບ່າວໂກ້ໃດ. ຄົນຫຼໍ່ນີ້ ບາດນີ້ພີ່ນ້ອງເອີຍ ເອົາອີກບໍ່? ບາດນີ້ ພໍບໍ່? ເສົາກົບແລ້ວເນາະ ບາດນີ້ ເອົາລົງເລີຍຕົວນັ້ນ ແມ່ນ ມີແຕ່ບາກ ມີແຕ່ບາກເສົາບາດນີ້ ບາກເສົາກະແລ້ວ ບາກເສົາກະສຳເລັດພີ່ນ້ອງເອີຍເນາະ. ເມື່ອຍ ມື້ນີ້ເຮົາມາກັບບ່າວອານົງພີ່ນ້ອງເອີຍ ມາກັບສອງຄົນເຮົາມື້ນີ້ເນາະ. ປາດໂທ້ ທາງນີ້ກົບແລ້ວເດີພໍ່ແມ່ພີ່ນ້ອງ ເລີ່ມເຮັດບ້ານແລ້ວເນາະພີ່ນ້ອງເນາະ. ເຮືອນເທວະດານ້ອງເດີມ ສຳເລັດແລ້ວ ເຮືອນນ້ອງເດີມ ຍັງແຕ່ບ້ານນ້ອງສາລີ ເຮືອນເທວະດາ ເທວະດາ ເຮືອນເທວະດາ ເພາະຢູ່ສູງເດ້. ປາດໂທ້ ມາ ບັດນີ້ກະບ່າວໂກ້ກະຊິຈົບຄລິບເດີພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມເດີພໍ່ແມ່ພີ່ນ້ອງ. ຄລິບນີ້ກະບໍ່ຢາກໃຫ້ຍືດໃຫ້ຍາວເນາະພໍ່ແມ່ພີ່ນ້ອງເນາະ. ບ່າວໂກ້ກະຂໍໂຕລາໄປກ່ອນເດີພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເດີພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.